ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. Good morning. ສະບາຍດີທຸກທ່ານ. ຂໍຮ້ອງເພງຊາດກ່ອນເນາະ, ມັນຈະລືມກ່ອນ ເພາະມັນມີຫຼາຍປະເດັນມື້ນີ້. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ຄວາມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເນາະ ເອົາອີກເພງທີສອງເນາະ ດ່າລາວແດງດ້ວຍເພງເນາະ ພີ່ນ້ອງເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນລະທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງລໍ ບໍ່ຢາກຈະເຫັນເມືອງລາວນີ້ກໍ່ສ້າງຕົວເພື່ອຄົນລາວເອງ. ຂອບໃຈຫຼາຍໆເດີ. ພີ່ນ້ອງ ປະເດັນໃນມື້ນີ້ກໍແມ່ນວ່າຢູເຄຣນ ເອົາຢູເຄຣນຊະກ່ອນ ຈັ່ງຊິມາລາວ ມາໄທ ມາພະມ້າເຮົາເນາະ. ຢູເຄຣນໃຊ້ຍຸດທະວິທີແບບຊານສະຫຼາດ ຫຼອກສັດຕູໃຫ້ຍ້າຍໄປຄຸກ. ນາຍປູຕິນກໍໄດ້ໂອກາດນຸ່ງເຄື່ອງທະຫານລົງໄປຢ້ຽມຢາມຄຸກ. ຕໍ່ສູ້ກັນມາ 7-8 ເດືອນ ປົດປ່ອຍບໍ່ໄດ້, ມາປົດປ່ອຍໄດ້ວິນາທີດຽວພີ່ນ້ອງ, ວິນາທີດຽວ ກຣິກ ດີດນິ້ວໄດ້ເລີຍ. ສະບາຍດີທ່ານປະດິດ. ດີດນິ້ວປຶດ ທຣຳບອກວ່າ ໂອເຄ ຢູເຄຣນຍ້າຍອອກ ເພື່ອວ່າໃຫ້ຣັດເຊຍມີອັນຫາຍໃຈ ມີອັນແກ້ລູກນ້ອງວ່າ ຍຶດໄດ້ແລ້ວ ຕີໄດ້ແລ້ວ. ທຣຳສັ່ງໃຫ້ຖອຍອອກຈາກຄຸກ ແລ້ວຕີເອົາດິນແດນເຂດໂດເນັດ ລູຮັນຄືນມາ ເພື່ອຈະຂຸດຄົ້ນບໍ່ແຮ່ຢູ່ທີ່ນັ້ນ. ອັນນີ້ເປັນຍຸດທະສາດຂອງທຣຳພີ່ນ້ອງ, ເປັນຍຸດທະສາດຂອງລັດຖະບານທຣຳ ເພື່ອຈະເອົາບໍ່ແຮ່ໃນເຂດໂດເນັດ ໃນເຂດລູຮັນ ໃນເຂດໂປຣກອບພີ່ນ້ອງ. ດັ່ງນັ້ນຕ້ອງຕີໃຫ້ໄດ້ຫຼາຍທີ່ສຸດແຖວນີ້ ກ່ອນຈະຢຸດຍິງ ກ່ອນຈະຕ່າງໆ ກ່ອນຣັດເຊຍຈະເຊັນ ແລ້ວຖອຍອອກມາ ເອົາກຳລັງອອກມາຈາກຄຸກ ແລ້ວກໍຫຼິ້ນສາກລະຄອນວ່າເຈາະທໍ່ ເຈາະທໍ່ແລ້ວກໍລອດໄປ ວ່າຄຶກຄັກ ລົງຂ່າວ ຂ່າວເບິດໂລກກໍຊ່າລືກັນອຶກກະທຶກນຶກນອງພີ່ນ້ອງ. ນີ້ ແຕ່ເລື່ອງຈິງບໍ່ແມ່ນ ເປັນເຊັດອັບທັງໝົດພີ່ນ້ອງ. ເປັນແຜນການຖອຍອອກໄປ ບອກໃຫ້ຣັດເຊຍເຂົ້າມາ ເພື່ອໃຫ້ກູ້ໜ້າໃຫ້ປູຕິນ. ການເຈລະຈາ 9 ຊົ່ວໂມງ 10 ຊົ່ວໂມງນັ້ນ ແມ່ນເລື່ອງນີ້ແຫຼະ. ຕໍ່ລອງຈົນວ່າຢູເຄຣນຍອມ ເອົາ ໂອເຄ ຖອຍກໍຖອຍ ເພາະວ່າມັນຈະເອົາໄປແລກກັນບໍ່ໄດ້ ປູຕິນຮັບບໍ່ໄດ້. ເຈົ້າຍຶດມາໄດ້ກໍໄປແລກບໍ່ໄດ້ ໝາຍຄວາມວ່າມັນເສຍເວລາຢູ່ນັ້ນ. ສະບາຍດີຄຸນບ້ານກາງ. ດັ່ງນັ້ນຖອຍອອກມາດີກວ່າ ແລ້ວເອົາທະຫານໄປຍຶດ ຍຶດໂປຣກອບ ຍຶດຕໍເຣສ ຍຶດໂດເນັດຄືນມາ. ບ່ອນນັ້ນມັນມີບໍ່ແຮ່. ທີມຂອງທຣຳນີ້ສະເໜີໃຫ້ຍຶດໄດ້ຫຼາຍທີ່ສຸດເຂດຂອງປະເທດໂຕເອງນີ້ ຍຶດຄືນປະເທດໂຕເອງນັ້ນ ຈະເປັນເຄີເຊິນ ຈະເປັນໂດເນັດ ຕ້ອງຍຶດ. ຄັນບໍ່ໄດ້ກໍບໍ່ໄດ້ ແຕ່ລູຮານຫັ້ນ ປ່ອຍຂຸດອອກ ໃຫ້ປູຕິນກັບຂຶ້ນໄປ ພໍໄດ້ກູ້ໜ້າບອກປະຊາຊົນວ່າ ເຮົາຊະນະແລ້ວ ຢຸດກໍຢຸດຍິງນີ້ນະ ຊິແມ່ນໂຕນັ້ນ. ຖ້າບໍ່ຢຸດຍິງ ອາເມລິກາຊິເຮັດຫຍັງ? ຕາທຣຳກໍປະກາດແລ້ວເດ້ ຈະຍຶດສົມບັດ ຈະລົງໂທດດ້ານເສດຖະກິດ ຈະໃຫ້ອາວຸດຢູເຄຣນ ຈະໃຫ້ຍົນຍານພາຫະນະຢູເຄຣນ ຈະສົ່ງສັນຍານແບບທັງຢູໂຣບທັງອາເມລິກາລວມກັນ. ຣັດເຊຍໜັກເຂົ້າກວ່າເກົ່າບາດນີ້ ໜັກເຂົ້າກວ່າເກົ່າ. ອັນນີ້ແຫຼະພີ່ນ້ອງ ອັນນັ້ນເລື່ອງພາຍໃນອາເມລິກາຈັ່ງຊິຄ່ອຍເວົ້າເດີ ທ່ານພົມມາເດີ. ເລື່ອງໃນອາເມລິກາກັນເປັນອີກເລື່ອງໜຶ່ງເນາະ ແຕ່ວ່າບໍ່ແມ່ນເລື່ອງປະຈຳວັນຂອງເຮົາທີ່ຈະເວົ້າເນາະ ມື້ນີ້ເນາະ. ອາເມລິກາແນວໃດກໍແນວດອກ ເຮົາກໍຮູ້ຢູ່ແລ້ວ. ດັ່ງນັ້ນພີ່ນ້ອງ ໃນເມື່ອເລື່ອງແບບນີ້ ລັດຖະບານທຣຳນັ້ນໄດ້ຕົກລົງກັນກັບຢູເຄຣນ ຖອຍອອກຈາກແຄວ້ນຄຸດ ເພື່ອໃຫ້ຣັດເຊຍນັ້ນໄດ້ມີໜ້າໄປຕອບປະຊາຊົນວ່າ. ດັ່ງນັ້ນ ປູຕິນຈະນຸ່ງເຄື່ອງທະຫານໂກ້ໂກ້ ລົງໄປແນວໜ້າທີ່ບໍ່ເຄີຍໄປຈັກເທື່ອ ໃສ່ຊຸດທະຫານພີ່ນ້ອງ. ໂອ້ ປົດປ່ອຍໄດ້ແລ້ວ ປະໂຄມຂ່າວ ປະໂຄມຂ່າວທົ່ວໂລກ. ຢູເຄຣນພັງລົງໃນມື້ດຽວ. ຕໍ່ສູ້ກັນມາ 7 ເດືອນ ຢູເຄຣນບໍ່ມີຖອຍ. ດັ່ງນັ້ນມັນເປັນການຕົກລົງກັນພີ່ນ້ອງ ມັນເປັນການດີລ ເຂົາຮ້ອງອັນນີ້ແຫຼະດີລ ດີລຂອງອາເມລິກາກັບຢູເຄຣນຄືໂຕນີ້ ເພື່ອບອກວ່ານີ້ ໃນເມື່ອຂ້ອຍດີລກັບຢູເຄຣນໄດ້ແລ້ວ ເຈົ້າບໍ່ຕ້ອງຕາຍ ເຈົ້າບໍ່ຕ້ອງເຈັບຫຼາຍ ທະຫານເຈົ້າບໍ່ຕ້ອງຕາຍຫຼາຍ. ສະບາຍດີຊຽງແກ້ວ. ຂ້ອຍໄປບອກໃຫ້ຢູເຄຣນຖອຍ ມັນກໍຖອຍ. ເຈົ້ານີ້ເອົາທັງເກົາຫຼີເໜືອມາ ເຈົ້ານີ້ເອົາທັງທະຫານມາ ເຈົ້າເອົາອາວຸດຍຸດທະພັນມາ ເງິນທອງມະຫາສານ ເຈົ້າມາຕີຢູ່ຫັ້ນບໍ່ໄດ້ 7 ເດືອນເຈົ້າເອົາບໍ່ໄດ້ແລ້ວ. ແຕ່ຂ້ອຍນີ້ຊີ້ມືນິ້ວດຽວນີ້ ເຊເລັນສກີຍອມ ແລ່ນກັບບ້ານຮ້ອງໄຫ້. ປະຊາຊົນຢູເຄຣນສະທົກສະທ້ານ ເບິດໂລກສະທົກສະທ້ານ. ອັນນີ້ແມ່ນຄືຂ້ອຍເຮັດ ນີ້ເປັນແນວນັ້ນ. ເອົາໄປຕໍ່ລອງປູຕິນ ຖ້າປູຕິນບໍ່ຮັບ ທຣຳນີ້ຈະໃຊ້ໄມ້ໜັກທີ່ສຸດ ແບບໃດບໍ່ຮູ້ ອາດຈະໜັກກວ່າໄບເດັນອີກບາດນີ້. ເລື່ອງຈັ່ງຊີ້ແຫຼະ ໃສ່ຊຸດທະຫານໂກ້ນັ້ນແຫຼະ ເພາະວ່າເຂົາຖອຍອອກໄປ. ນາຍພົນອາເລັກຊານເດີ ເຊກສກີ ໄດ້ບອກວ່າຕ້ອງຖອນທະຫານອອກ ເພື່ອຍ້າຍໄປບ່ອນໃໝ່. ທະຫານຢູ່ໃນນັ້ນນັ້ນເປັນທະຫານອາຊອບທີ່ເກັ່ງທີ່ສຸດ. ເຂົາກໍບອກວ່າຍ້າຍອອກມາຫຼາຍກອງພົນນະ ມັນຍ້າຍບໍ່ທັນ ທາງມັນອັ່ງ. ອາເມລິກາສັ່ງຖອຍ ເວລາຖອຍມັນເສຍປຽບຢູ່ບໍ່? ເສຍ. ທະຫານກໍອາດຈະຖືກຈັບຖືກລ້ອມ ຜູ້ອອກບໍ່ທັນກໍມີເດ້ ພວກອອກບໍ່ທັນ ອາດຈະຖືກຈັບ. ໃນການຖືກຈັບນັ້ນ ທ້າວຣັດເຊຍແທນທີ່ຈະວ່າສະເລີຍເສິກ ເພິ່ນວ່າບໍ່ແມ່ນສະເລີຍເສິກ ເພິ່ນຊິສວຍໂອກາດໄດ໋ ທ້າວຣັດເຊຍນັ້ນ ເພິ່ນຊິຫາວ່າເທໂຣຣິສ ເພິ່ນເວົ້າ. ຄັນເຂົາຈັບທະຫານເພິ່ນ ເຂົາພັດປິ່ນປົວ ເຂົາພັດເບິ່ງແຍງເອົາ. ເຂົາໃຫ້ກິນເຂົ້າ ໃຫ້ກິນນ້ຳ ແຕ່ວ່າເພິ່ນຫັ້ນ ເພິ່ນວ່າເທໂຣຣິສ ເພິ່ນຊິໃສ່ໂທດ ເພິ່ນຊິທໍລະມານ ເພິ່ນຊິເຮັດທຸກຢ່າງໄດ໋. ເພິ່ນຫາວ່າເທໂຣຣິສ. ຄັນວ່າເພິ່ນໄປຍຶດດິນແດນຢູເຄຣນນັ້ນ ເພິ່ນບໍ່ແມ່ນເທໂຣຣິສ ເພິ່ນໄປປົດປ່ອຍ ເພິ່ນໄປປົດປ່ອຍ ເພິ່ນເປັນຄົນດີໄດ໋ ພີ່ນ້ອງເອີຍ. ນັ້ນແຫຼະ ຣັດເຊຍນັ້ນປີ້ນລີ້ນປີ້ນຄວາມນັ້ນແຫຼະ. ຜະເດັດການຣັດເຊຍນັ້ນ ຊິຢູ່ໃນອຳນາດໄປຮອດ 2030 2000 ເທົ່າໃດແຫຼະ ປູຕິນນີ້ ຖ້າບໍ່ຕາຍນັ້ນ ກໍເປັນແບບນັ້ນ. ໃນເມື່ອວ່າຢູເຄຣນຖອນອອກ ທະຫານເປັນຫຼາຍ ຫຼາຍໝື່ນຄົນ ເອົາໄປໃສ? ກໍເອົາໄປທຸ່ມໃສ່ໂດເນັດ ເອົາໄປທຸ່ມໃສ່ໂປຣກອບ ຕີ ຣັດເຊຍແຕກກະເຈິງພີ່ນ້ອງ ແຕກກະເຈິງ. ດິນແດນທີ່ຣັດເຊຍຍຶດໄປໄດ້ແຕ່ກ່ອນນັ້ນ ຕ້ອງແຕກອອກຈາກໂດເນັດ ຕ້ອງແຕກອອກຈາກຕໍເຣສ ຕ້ອງໜີຫ່າງໄກໂປຣກອບ ເມືອງໃຫຍ່ຂອງຢູເຄຣນໃນໂປຣກອບນັ້ນ ກໍແມ່ນງຽບສະຫງົບ ປືນໃຫຍ່ຍິງບໍ່ເຖິງ. ຢູເຄຣນເຂົ້າມາຈັດການທະຫານຣັດເຊຍ ປິດລ້ອມທະຫານຣັດເຊຍ ຈັບໄດ້ມະຫາສານ. ລູກນ້ອງຂອງປູຕິນ ອຶດເຂົ້າຢາກປາມອມແມມ ບາງຄົນກໍຂາຫັກແຂ້ງຂາດ ບາງຄົນກໍບາດເຈັບ ບໍ່ມີໃຜເອົາໄປ ບໍ່ມີໃຜຊ່ວຍເຫຼືອ. ບາງຄົນບໍ່ໄດ້ກິນເຂົ້າມາເປັນຫຼາຍມື້ແລ້ວ. ມັນເປັນແບບນີ້ນ້ອງທະນາພອນ. ແລ້ວກໍຕົວະພີ່ນ້ອງ ຕົວະນັກຂ່າວ ຫຼອກນັກຂ່າວ ອອກຂ່າວຕົວະ ຣີພອດຕົວະ. ທະຫານຣັດເຊຍຜູ້ທີ່ເຂົາຖືກຈັບນັ້ນ ເຂົາເປີດເຜີຍ ເຂົາເປີດເຜີຍຄວາມຈິງ. ຣັດເຊຍບໍ່ໄດ້ມີຫຍັງແຂງແລ້ວ ໝົດແລ້ວ ອາວຸດໃກ້ຊິໝົດແລ້ວພີ່ນ້ອງ ບໍ່ມີ. ຢູເຄຣນຍິງຕອບໂຕ້ ຍິງໃສ່ມົສກູ ຣັດເຊຍບໍ່ມີຫຍັງຊິຍິງກັບຄືນມາແລ້ວ. ມັນຂະໜາດນັ້ນໃດ໋ພີ່ນ້ອງ ມັນຂາດເຂີນທັງຄົນ ທັງບຸກຄະລາກອນ ກຳລັງໃຈ ເງິນທອງ ອາວຸດ. ເປັນຫຍັງ? ເພາະວ່າຢູເຄຣນນັ້ນສາມາດທຳລາຍສາງນ້ຳມັນ ທຳລາຍສາງອາວຸດ ທຳລາຍສາງອາຫານ ດ້ວຍປືນໃຫຍ່. ເພິ່ນເວົ້າຂ້າທະຫານຢູເຄຣນໄປ 40,000 ຫາ 50,000 ຄົນ ເພິ່ນເວົ້າ ເພິ່ນເວົ້າ ຄວາມເວົ້າຂອງເພິ່ນຂີ້ໂມ້ຫັ້ນນະ ເພື່ອຕົວະປະຊາຊົນຣັດເຊຍ ເພື່ອບໍ່ໃຫ້ເຂົາຕໍ່ຕ້ານເພິ່ນຫັ້ນນະ ຄວາມຕົວະຂອງເພິ່ນ. ດັ່ງນັ້ນ ໃນເມື່ອເປັນເຊັ່ນນັ້ນ ພີ່ນ້ອງ ຣັດເຊຍເອງ ມັນຈົນຕາແຈ. ດຽວນີ້ ຢູເຄຣນຢູ່ໃນທ່າໄດ້ປຽບ. ອາວຸດອາເມລິກາກໍຍັງສົ່ງໃຫ້ຕໍ່, ເງິນກໍຍັງໃຫ້ຕໍ່, ເທັກໂນໂລຢີກໍຍັງໃຫ້ຕໍ່, ຍຸດທະສາດດ້ານການສື່ສານ, ດ້ານການສອດແນມກໍຍັງໃຫ້ຕໍ່, ຍັງຊ່ວຍເຫຼືອຕໍ່. ແລ້ວຢູເຄຣນໄດ້ຫຍັງ? ອາເມລິກາກໍຮູ້ຈັກແລ້ວວ່າ ຖ້າຈະໄປຂຸດບໍ່ແຮ່, ຖ້າຈະໄປຂຸດບໍ່ແຮ່ໃນທີ່ນັ້ນ ໃນໂດເນັດ ກໍຕ້ອງເປັນດິນແດນຄອບຄອງຈາກຢູເຄຣນ, ຈະບໍ່ແມ່ນດິນແດນຣັດເຊຍ. ດັ່ງນັ້ນ ອາເມລິກາຈະຕ້ອງສົ່ງ ກ່ອນຈະຕົກລົງກັນໄດ້ນີ້ ໃນເຂດໂດເນັດນີ້ ຕ້ອງຖືກປົດປ່ອຍໄປຫຼາຍເຕີບແລ້ວ, ອາດຈະຈຳຊາຍແດນ, ອາດຈະຈຳຊາຍແດນເດີມແລ້ວ. ແລະໃນເຄີເຊັນນີ້ຄືກັນ ອາດຈະຈຳຊາຍແດນເລີຍ. ຢ່າງປ່ອຍໄວ້ ກໍຊິປ່ອຍໄວ້ຕັ້ງແຕ່ ສະບາຍດີສີເພ ຈະປ່ອຍໄວ້ຕັ້ງແຕ່ລູຮັນ, ຈະປ່ອຍໄວ້ຕັ້ງແຕ່ລູຮັນ. ເປັນຫຍັງ? ລູຮັນນັ້ນເປັນພວກກະບົດ ໃຫ້ເຂົາຢູ່ຫັ້ນແຫຼະ. ເຮືອນມັນເພມັນພັງ ໃຫ້ຣັດເຊຍຮັບຜິດຊອບ, ບໍ່ຕ້ອງໄປປົວແປງມັນ, ປ່ອຍໃຫ້ມັນຮັບຜິດຊອບເອງ. ສະບາຍດີ ຍີຊິມຕຣັນ. ນັ້ນເປັນແບບນັ້ນພີ່ນ້ອງ. ນັ້ນລະ ຣັດເຊຍໃນຕອນນີ້ ກ່ອນຊິລົງ ກ່ອນຊິຍອມຮັບຄວາມຈິງນີ້ນະ ຄິດຍາກ. ເສຍປຽບກໍເສຍປຽບ. ຍັງ ໂຮງງານເຫຼັກຍັງບໍ່ທັນຮອດ. ເສຍປຽບ. ແຕ່ວ່າກໍບໍ່ດົນດອກ ອັນນີ້ນະ ມັນບໍ່ດົນ. ບັ້ນລົບມັນພັງໄປແລ້ວ. ໃນຕໍເຣດນັ້ນ ຄົນຕາຍນະ ທະຫານຣັດເຊຍຕາຍນະ ເຂົ້າມາເທົ່າໃດຕາຍ, ຂົນທະຫານມາເທົ່າໃດກໍຕາຍ. ແກ່ໃສ່ລົດມານີ້ແປວ່າລຽບຮ້ອຍ. ເພາະວ່າອາເມລິກາໃຫ້ອັນນັ້ນ ໃຫ້ເລື່ອງອັນສອດແນມຫັ້ນຄືນມາ ແລະໃຫ້ອາວຸດມາອີກ. F-16 ກໍຂຶ້ນບິນໄດ້ເໝືອນເດີມ. ສະບາຍດີອາລິວ. ຍົນມິຣາຈຂອງຝຣັ່ງເສດກໍບິນໄດ້ເໝືອນເດີມ. ສາມາດນຳໄດ້ອາວຸດມາຈາກເຢຍລະມັນອີກ, ສຸດຍອດອາວຸດ. ສາມາດຍິງຈະຫຼວດສະກັນ ຈະຫຼວດທັນສະໄໝຂອງຣັດເຊຍນັ້ນ ໄວກວ່າສຽງນັ້ນໄດ້. ນາແຊມບໍ ຫຼື ອີ່ຫຍັງຂອງອັນລັດ ຂອງເຢຍລະມັນ.